ພີ່ນ້ອງ ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສູ່ຄູ່ສູ່ຄົນຈ້າ. ເພິ່ນມາ ເຂົາມາສົ່ງປາ ເຮົາຊິປ່ອຍປາຢ່າງດີວະ. ມີປາຫຍັງແດ່? ປາຫຍັງ? ປາທັບທິມຢູ່. ມີມັນກໍມີ. ຮະ? ມັນແທ້ບໍ່? ຮະ? ຂ້ອຍຢ້ານປ່ອຍແລ້ວບໍ່ມັນນະ. ໃສ່ປາທັບທິມນະ. ແມ່ນຫຍັງວະ? ປາທັບທິມເຈົ້າ. ປາທັບທິມ ພວກປາເຫຼືອງ ຕົວເຫຼືອງໆເດ້. ນີ້ ເອີ ນີ້ ຄືຄູ່ກັບປານິນນະ. ເອີ ບໍ່ແມ່ນປາໃນໃດ. ເອີ ປາຫຍັງ? ແມ່ນແຫຼະ ປາທັບທິມ ເຂົາເວົ້ານະ. ປາທັບທິມບໍ່? ແມ່ນ. ແມ່ນບໍ່? ແມ່ນ. ຂ້ອຍບໍ່ຕົວະ ຂ້ອຍແລ່ນລູກປາ ຂ້ອຍເຝົ້າສວນນີ້. ມີປາຫຍັງແດ່? ປານິນກໍມີ. ເອີ ເຈົ້າເຮັດຄັກ. ນິນມັນບໍ່? ຂອງຂ້ອຍລ້ຽງປາ. ນິນມັນບໍ່? ໂອ້ ແນ່ນອນເລີຍ. ນິນມັນບໍ່? ມັນຄືບໍ່ເຫຼືອງຊະ? ເຫຼືອງແລ້ວ ບັດແລ້ວມັນເຫຼືອງ ບັດມັນໃຫຍ່ແຮງເຫຼືອງ. ບໍ່? ເອີ ມັນຫຼືບໍ່ມັນນີ້ນະ? ໃສ? ປາທັບທິມນະ ເອົາປາທັບທິມ. ເອີ ສະເພາະປີໜຶ່ງມັນກໍໝົດເດ້ ແຕ່ປີໃນອັນນີ້ມັນກໍມັນຄືກັນຫັ້ນແຫຼະ. ອັນນີ້ປາຫຍັງຊະ? ປາເຈົ້າຫັ້ນແຫຼະ ປາທັບທິມ. ແມ່ນເບິດບໍ່ນີ້? ແມ່ນໝົດ. ຂ້ອຍເອົາມາ 20 ຖົງ. ຄືປາໃນວະ? ບໍ່ແມ່ນປາໃນແຕ່ວ່າ. ບໍ່ແມ່ນ ບໍ່ແມ່ນປາໃນ ປາທັບທິມເຈົ້າເວົ້າແຫຼະ. ຂ້ອຍເຫັນເຂົາຮ້ອງຢູ່ ຂ້ອຍຫາກໍເຂົ້າໃຈ. ປາທັບທິມ. ແມ່ນ ທັງເບິດຖົງເທົ່າໃດນີ້ນະ? ຖົງ 20 ພັນ. ຖົງ 20 ພັນ. ເງິນບາດຈັກບາດ? ອາໂລ 40 ບາດ. ເອີ ຖົງ 40 ບາດ. ແມ່ນ. ມີຈັກຖົງປາທັບທິມນີ້ນະ? ປາທັບທິມນະ. ເອີ ສອງ ສາມ ສີ່ 20 ປະມານ 20 ປາຍນີ້ແຫຼະ. ຖົງໜຶ່ງຊິຈັກໂຕເນາະ? ຫາຂາຍລູກປາ. ແກະມາໃຫ້ຂ້ອຍຈັກ 10 ຖົງດູ. ຖົງ 20 ເປັນເງິນບາດ 40 ບາດແລ້ວເຈ້. ໂດຍ ເອົາມາ ເອົາຫຼາຍໆບໍ່ ລົດບໍ່? ໂອ້ ເຈົ້າຊິເອົາເທົ່າໃດ? ເອົາອອກມາໃຫ້ເບິ່ງກ່ອນ 10 ຖົງນີ້ມັນຊິຫຼາຍສ່ຳໃດ? ບໍ່ ເພາະວ່າມັນມີຂອງຂ້ອຍປະມານນັ້ນ 20 ນະ ຂ້ອຍເອົາມາ ແຕ່ວ່າມັນຊິປະມານ 20 ນີ້ແຫຼະ ເພາະວ່າຄັນເອົາອອກປະມານສອງສາມຖົງ ຂ້ອຍປາດໃຫ້ເຂົາ ຂ້ອຍກະເບິ່ງຫັ້ນນະ ປາທັບທິມ. ມີປາທັບທິມແລ້ວປາຫຍັງອີກ? ເອີ ແລ້ວກໍມີປາທັບທິມ ແລ້ວກໍປານວນຈັນ ປານວນຈັນ ແລ້ວກໍປາອັນນັ້ນ ປາຕະພຽນ ປາຕະພຽນ ແລ້ວກໍມີປາຈີນ. ອໍ ປາຈີນບໍ່? ປາຕະພຽນ ປານິນກໍມີ. ນິນມັນບໍ່? ແມ່ນ ນິນມັນໂຕລະລາຍລະ. ເອີ ນີ້ໂຕ ນີ້ ເຈົ້າມາເບິ່ງນີ້ ນີ້ໂຕນີ້ມັນບໍ່ເອົານີ້ ນີ້ນິນມັນນີ້ໂຕລະລາຍ ຫາກປີໜຶ່ງມັນກໍນິນມັນນີ້ ປີໜຶ່ງມັນກໍເບິດ ແມ່ນ ເຂົ້າໃຈ. ປີປາຍ ແມ່ນ. ອໍ ໂຕມັນຄືລາຍ ລາຍແລ້ວ ປານິນມັນໃດ. ອໍ ຄັນນິນມັນມັນຊິໂຕລາຍໆບໍ່? ໂດຍ. ຄັນໂຕແບບບ້ານເຮົາລາຍໆດຽວ ບໍ່ລາຍ ມັນ ເອີ ມັນຊິປາ ມັນຊິເປັນຄືບ້ານເຮົາ. ມັນບໍ່ມັນໂຕນັ້ນ ຫາງແດງໆດອກ ຫາງມັນໂຕນັ້ນນະ. ເອີ ໂຕມັນບໍ່ມັນນະ. ອໍ ເຂົ້າໃຈແລ້ວຈ້ະ. ມີຈັກຖົງ? ອັນນີ້ບໍ່? ກໍເຮົາເອົາມາ 20 ຫາກຊິປາດລົງເບິ່ງກ່ອນເນາະ. ປາດອອກ ເອົາອອກມາເບິ່ງກ່ອນ. ເອົາ 20 ຖົງລົດເນາະ. ປາດຕະພິງກ່ອນ. ເອົາ 20 ຖົງລະລົດເນາະ. ຂ້ອຍກໍບໍ່ ແບບວ່າເຈົ້າເອົາ 20 ຂ້ອຍກໍຊິແຖມໃຫ້ ວ່າຊັ້ນນະ. ໂອເຄ ໂອເຄ. 20 ຂຶ້ນໄປນະ ເຮົາແຖມນະ. ເພິ່ນກໍປາມາພໍດີ ກໍຊິຊື້ປາພໍດີ ພີ່ນ້ອງ ຈະບໍ່ໄດ້ຊື້ໄກ່ ລົງນີ້ພໍດີເລີຍຈ້າ. ໂອ້ຍ. ນ້ຳມັນເປັນນ້ຳມາຈາກໜອງເກົ່າ ມັນນ້ຳມີຈຸລິນຊີຢູ່ແລ້ວ ບໍ່ເປັນຫຍັງດອກ. ຮູ້ຈັງຫວະປາມາໃຊ່ປະ? ຢ່າງລະ 10 ກ່ອນ ເບິ່ງ ພະຍາຍາມເບິ່ງຢ່າງລະ 10 ກ່ອນ. ອັນນວນຈັນນີ້ເຈົ້າບໍ່ໄດ້ນັ້ນເນາະ? ບໍ່ ເອົາແຕ່ທັບທິມກັບນິນ. ເອີ ວ່າຊິເອົາປາໝູມາລົງນຳ ປາໝູຂ້ອຍມີຢູ່ແລ້ວ. ນ້ອງຂ້ອຍນະກໍປັນລູກປາແຕກຕາແຊຢູ່ ແຕ່ເປັນຢາກໄດ້ປາໝັນມາລົງຊື່ໆ. ໝັນແທ້ບໍ່? ໂດຍ. ອໍ ຄັນໝັນມັນຊິເປັນລາຍຊີ້ບໍ່? ເຂົາເຮັດໝັນ ລາຍ ຄັນຫາງແດງນະບໍ່ລາຍ ອັນນີ້ຫາງຂາວເດ້. ອໍ ຫາງຂາວລາຍນີ້ໝັນ. ອໍ ນີ້ນະ ທີ່ຄືເຈົ້າກໍຄ່ອຍ ໄປຮັບມາແຕ່ໃສຊະ? ຄັນຝົນອັນນັ້ນຂ້ອຍກໍບໍ່ອັນນັ້ນດອກ ອັນນີ້ຂ້ອຍມາສົ່ງໃຫ້ລາວບັງຄູດ. ອໍ ປາ ແຕ່ເກົ່າຂ້ອຍກໍເລາະທຳທາງພຸ້ນແຫຼະ ຂ້ອຍເມືອເອົາ ຂ້ອຍລຸກແຕ່ພີ້ເມືອເອົາເຊັ່ນວ່າ ອັນນີ້ຄັກເຮັດຄອງແລ້ວ. ຄັກອີ່ຫຼີເຈົ້າເຮັດຢູ່ ສະເພາະແມ່ໃຫຍ່ລາວວ່າ ໂອ້ ອອເດີລາວມາແຕ່ໃສ ລາວໃຫ້ຂ້ອຍມາເບິ່ງແຕ່ກີ້. ຂ້ອຍ ອັນນີ້ຂ້ອຍນຶກວ່າ ຄັນບໍ່ເອີ້ນໃສ່ກໍບໍ່ຮູ້ດອກວ່າປາເມື່ອກີ້. ກໍກາຍເລີຍນີ້ ເອີ້ນໃສ່ຊື່ໆ ມັນແນມບໍ່ເຫັນເດ້. ເຮົານີ້ແຫຼະ ເຮົາກໍເຫັນເຈົ້ານັ່ງ. ໂອ້ ໂອເຄ ຂອບໃຈຫຼາຍໆ. ວ່າຕັ້ງໃຈຊິຊື້ປານິນກັບປາທັບທິມຢູ່ແລ້ວ ວ່າຊິສັ່ງຢູ່ໄທ. ໂອ້ຍ ກະເທີນມາແລ້ວຊື້ເລີຍ. ໄປ ພໍແລ້ວນີ້ເນາະ ພໍແລ້ວ ຄອງບໍ່ໄດ້ໃຫຍ່ ເພາະມີປາໝູນຳ ເດຊິປ່ອຍ. ຈ້າ ປາທັບທິມພີ່ນ້ອງ ເບິດນີ້ 700,000 ກີບ ກໍຄື 1,100 ເນາະ ເພາະວ່າ 1,100 ມັນ 700,000 1,100 ນີ້ແຫຼະ 1,100 ມັນ 700,000 1,100 ມັນ 670,000 680,000 1,100 ໄດ້ປາທັບທິມຫຼາຍກວ່າປານິນ. ເພິ່ນບອກວ່າຄັນປານິນໝັນມັນຊິໂຕລາຍ ກໍຊິແມ່ນຄວາມເພິ່ນເນາະ. ປານິນເຮົາມັນໂຕແດງໆ. ເອົາລົງຄອງໃສ່ໄກ່. ເຫດຜົນທີ່ເອົາປາທັບທິມ ເພາະວ່າຄອງໃສ່ໄກ່ນີ້ຈັກໜ້ອຍນ້ຳມັນຊິໃສເດ້. ອັນເຮົາຈະນ້ຳນີ້ ນ້ຳນີ້ເຮົາລົງໄວ້ກ່ອນ ແລ້ວເຮົາກໍຖ່າຍນ້ຳ. ແຕ່ວ່າໄຄແຕ່ເປັນນ້ຳໜອງສາ ແລ້ວມັນກໍມີອົກຊີເຈນນີ້. ປ່ອຍປາທັບທິມລົງບັດນີ້ ເຮົາກະຊິອີກປະມານປູກຫຍ້າອີ່ຫຍັງແລ້ວ ເຮົາຈັ່ງຊິສູບນ້ຳອອກ ສູບນ້ຳອອກ ແລ້ວກໍຈັ່ງເອົານ້ຳໃໝ່ລົງ ສູບ. ແຕ່ປາເຮົາຊິປ່ອຍລົງກ່ອນໂລດ ກະສູບ ເພາະວ່າກະເທີນເພິ່ນໄດ້ມາແລ້ວ ຈະບໍ່ໄດ້ຫາຊື້ຫຍ້າ. ໄດ້ແລ້ວປານິນໝັນ. ເພິ່ນບອກວ່າປານິນໝັນມັນຊິໂຕລາຍໆ. ເອົາໄປແຊ່ນ້ຳໄວ້ກ່ອນ. ມາ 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 ພີ່ນ້ອງ ມາປ່ອຍປານຳກັນເດີຈ້າ. ຈ້າ ເຈົ້າຊິລອຍໄປໃສ? ຫື? ປ່ອຍປາຈ້າ. ປ່ອຍປາພີ່ນ້ອງ ປ່ອຍປາ. ມັດແໜ້ນແທ້ວະ. ໄຫວໄວໆນະລູກ ໂຕເລັວໆ ໃຫ້ໄດ້ຊົມຈ້າ ໃຫ້ໄດ້ຊົມ. ແມ່ນແລ້ວປາ. າທັບທິມ. ໂຕເລັວໆເນາະ ງ່າຍກວ່າຂ້ອຍເຮັດນະ. ນີ້ລົງໄປແລ້ວຈ້າ. ຮຽບຮ້ອຍ. ໄດ້ປາມາປ່ອຍແລ້ວຈ້າ ພີ່ນ້ອງຈ໋າ. ປາທັບທິມມັນຊິສີທອງງາມເນາະ ຊິເປັນປາສີທອງໆງາມ. ແໜມນຳກໍບໍ່ທັນ ຈັກໄປໃສເບິດແລ້ວ. ເຫຼືອອີກຫ້າຖົງ. ພີ່ນ້ອງຈ໋າ ຊິຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງ ປ່ອຍປູປ່ອຍປາ. ລາວວ່າປາທັບທິມ ປາທັບທິມ ປາທັບທິມ. ຂ້ອຍຍັງສົງໄສຢູ່ເດ້ ຂ້ອຍຢ້ານເປັນປາໃນ. ລູກປາມັນຍັງນ້ອຍ ເຮົາເບິ່ງບໍ່ອອກເນາະພີ່ນ້ອງ ວ່າເປັນ ມັນຄືຊິບໍ່ຕົວະເຮົາດອກ. ນີ້ມັນເລີ່ມໃຫຍ່ ມັນກໍຊິເປັນສີເຫຼືອງເດ້ ເລີ່ມໃຫຍ່ກໍເລີ່ມເປັນສີເຫຼືອງ ຕົວໃຫຍ່ແດ່ກໍເປັນສີເຫຼືອງ. ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ເດີ ບາຍບາຍຈ້າພີ່ນ້ອງ ປ່ອຍປາແລ້ວຈ້າ.